ສົງຄາມມາທຳລາຍນະລູກ. ໂດຍ ປີ 1874 ແລ້ວແມ່ນ ໂດຍ ເສິກຫໍ້ ເສິກຫໍ້ ເພິ່ນວ່າຫໍ້ທຸງດຳທຸງແດງ ຫໍ້ນັ້ນແມ່ນຈີນຫັ້ນແຫຼະ. ໂດຍ ຈີນຫັ້ນມາເຈາະເຊາະຊັບສິນເມືອງພວນເຮົາ ມາເຈາະເປັນຮູຫັ້ນ. ອໍ ອັນນີ້ເປັນເມືອງ ເຈັດ ແລະເພິ່ນຈູດເຜົາຢູ່ປະເທດອິນເດຍຫັ້ນ ເພິ່ນວ່າປ່າວໄປທົ່ວໂລກນີ້ວ່າປະເທດເລີນັບຖືສາສະໜາພຸດ ເຮີໄປເອົາກະດູກເພິ່ນມາຮັກສາໄວ້ນະ. ໂດຍ ໂດຍ ແລະລາວເຮົານີ້ລະໄປຊ້າກ່ອນໝູ່ ລະໄດ້ແຕ່ຂີ້ເຖົ້າໄດ້ຝຸ່ນຫັ້ນນະ. ໂດຍ ເພິ່ນຈັ່ງຕຸ້ມເອົາຝຸ່ນຫັ້ນ ແລະເສື້ອອຸ້ມແກ້ວມາ ເສື້ອແງງຊ້າງມາແຕ່ປະເທດອິນເດຍ. ອໍ ເອົາ ກາບສະບາຍດີທຸກຄົນເນາະ ຕອນນີ້ເຮົາກະມາຮອດເມືອງຄູນເນາະ ແຂວງຊຽງຂວາງເນາະ ຕອນນີ້ເຮົາຢູ່ທີ່ພະທາດຝຸ່ນເນາະ ແລ້ວກະຂ້າງຫຼັງເຮົາອີກກໍຈະເປັນພະທາດອີກອົງໜຶ່ງເນາະ ເຊິ່ງເຮົາຍັງກຳລັງຫາຂໍ້ມູນຢູ່ເນາະວ່າຄືພະທາດຫຍັງເນາະທຸກຄົນ. ວິວກໍຈະປະມານນີ້ເລີຍເນາະທຸກຄົນເນາະ. ອັນນີ້ເປັນພະທາດຝຸ່ນ ໄດ້ຍິນຂ່າວວ່າເພິ່ນບອກວ່າ ທີ່ເຮົາສືບຂ່າວມາ ກໍຄືແບບວ່າເຄີຍມີແບບເຂົາມາຖ່າຍທຳລະຄອນບໍ ຢູ່ຈັ່ງໃດນີ້ແຫຼະເນາະທຸກຄົນເນາະ. ອັນນີ້ເປັນພະທາດຝຸ່ນເນາະ. ດຽວຫານ້ອງໆພື້ນທີ່ຖາມເບິ່ງເນາະ ປະຫວັດກ່ອນເນາະທຸກຄົນເນາະ ເພິ່ນອາດຈະມີປະຫວັດກ່ຽວຂ້ອງ ແລະກະເຊື່ອມໂຍງກ່ຽວກັບອະດີດເນາະ ຈົນເຖິງປັດຈຸບັນເນາະທຸກຄົນ. ນີ້ເຮົາກໍຈະເລາະຂ້າງລ່າງໄປກ່ອນເນາະ. ອີກພະທາດອົງໜຶ່ງແມ່ນພະທາດຫຍັງເນາະ? ນີ້ຄືບໍລິເວນລອບໆພະທາດເນາະທຸກຄົນເນາະ. ເຮົາກະຈະພາຍ່າງເນາະ. ນີ້ຄືຈອມອົງພະທາດເນາະທຸກຄົນເນາະ. ສວຍງາມ ແລະກະເກົ່າແກ່ເນາະ. ໜ້າຈະສ້າງຂຶ້ນຈາກອິດແດງເນາະ ອິດແຕ່ຕະກີ້ນະທຸກຄົນ. ຄົນຕອນຕະກີ້ ເພິ່ນກໍຈະສ້າງຂຶ້ນ. ອີກພະທາດອົງໜຶ່ງ ເພິ່ນຊື່ວ່າຈັ່ງໃດເນາະ? ອີກອົງໜຶ່ງໄປທາງນັ້ນ ພະທາດຫຍັງອີກອົງໜຶ່ງ? ໂອ້ຍ ບໍ່ ນີ້ເນາະ ອົງເພິ່ນກໍຈະສູງແບບໃຫຍ່ເນາະ ໃຫຍ່ຫຼາຍ. ເຮົາກະໄດ້ລອງຖາມເບິ່ງກັນທຸກຄົນເມື່ອກີ້ເນາະ ລອງຖາມເບິ່ງແລ້ວ ແລ້ວກະເພິ່ນກະຕອບເຮົາເປັນພາສາແບບພາສາຊົນເຜົ່າເນາະທຸກຄົນ. ເຮົາກະບໍ່ສາມາດທີ່ຈະເຂົ້າໃຈໄດ້ເດີ ເພາະເຮົາກະມາຈາກແຂວງສະຫວັນນະເຂດເນາະ ມາຈາກພາກກາງເນາະທຸກຄົນ. ນີ້ ນີ້ຄືບັນຍາກາດບໍລິເວນລອບໆຂອງອົງພະທາດເນາະ ແລ້ວກໍຈະມີອົງພະທາດອີກອົງໜຶ່ງເນາະທຸກຄົນ ໂນ້ນ ທີ່ໄກໆໂນ້ນເນາະທຸກຄົນ ໂນ້ນ ໜ້າຈະເປັນພະທາດຈອມເພັດເນາະ ຖ້າເຮົາເອີ້ນຊື່ບໍ່ຜິດ ຫຼືວ່າຜິດຈັ່ງໃດກໍຂໍໂທດຂໍອະໄພເນາະ. ແລ້ວກໍເຫັນເດັກໆນ້ອຍເນາະ ເມື່ອກີ້ນີ້ເພິ່ນຍ່າງຂຶ້ນໄປທາງນັ້ນແລ້ວເປັນທີ່ຮຽບຮ້ອຍເນາະ. ຫຼັງຈາກທີ່ເຮົາຍ່າງມາບໍລິເວນລອບໆ ດຽວເຮົາກໍຈະມາໃຫ້ເບິ່ງມຸມໃກ້ໆກັນເນາະທຸກຄົນເນາະ. ມາຊົມເບິ່ງມຸມໃກ້ໆເລີຍເນາະທຸກຄົນເນາະ. ອັນນີ້ກໍຈະເປັນທາງເດີນຍ່າງຂຶ້ນເນາະທຸກຄົນເນາະ. ເພິ່ນກໍຈະເອົາປູນມາແປະແບບນີ້ເລີຍເນາະ. ບໍ່ຮູ້ວ່າຕາມຕຳນານເປັນຈັ່ງໃດເນາະທຸກຄົນເນາະ ເຮົາກະບໍ່ຮູ້ເດີເລື່ອງນີ້. ແຕ່ຈັ່ງໃດກະຍັງຫາຄົນພື້ນທີ່ເນາະ ເພື່ອມາໃຫ້ຂໍ້ມູນຢູ່ ແຕ່ວ່າບໍ່ຄ່ອຍມີເນາະ. ສ່ວນມາກເພິ່ນຈະເວົ້າເປັນພາສາຊົນເຜົ່າເພິ່ນ ແລະເຮົາກະບໍ່ສາມາດທີ່ຈະເຂົ້າໃຈໄດ້ເນາະທຸກຄົນເນາະ. ນີ້ຄືອົງພະທາດຝຸ່ນເນາະທຸກຄົນເນາະ. ຕາມຊື່ເພິ່ນ. ຂ້າງລ່າງກໍຈະເປັນບໍລິເວນເມືອງ ບໍລິເວນເມືອງເນາະທຸກຄົນ. ບໍລິເວນເມືອງເພິ່ນແບບສວຍງາມເນາະ ແບບຢູ່ໃນຊອກເຂົາຊອກຫຍັງເນາະທຸກຄົນເນາະ. ແລ້ວກໍເຕັມໄປດ້ວຍພູເຂົາຊັບຊ້ອນເນາະ. ກວ່າເຮົາຈະເດີນທາງຂຶ້ນມາໄດ້ນີ້ ຖືວ່າຕ້ອງໃຊ້ຄວາມພະຍາຍາມພໍສົມຄວນເນາະທຸກຄົນເນາະ. ນີ້ກໍອາດຈະເປັນນັກທ່ອງທ່ຽວທີ່ເພິ່ນກະມາທ່ຽວຄືກັນເນາະ. ອົງພະທາດກໍຈະສວຍງາມແບບນີ້ເລີຍເນາະທຸກຄົນເນາະ. ນີ້ເລີຍ ເພິ່ນກໍຈະແກະ ບໍ່ແມ່ນແກະເນາະ ກໍຄືເພິ່ນກໍຈະໃຊ້ເປັນອິດແດງເນາະ ອິດແດງກ້ອນໃຫຍ່ໆແບບນີ້ເລີຍເນາະທຸກຄົນເນາະ. ອິດແດງແບບເມື່ອກ່ອນນະເນາະ ໜ້າຈະເປັນແບບເມື່ອກ່ອນແຕ່ກີ້ເນາະ. ແລ້ວກະຈັກເພິ່ນໃຊ້ຫຍັງ ເປັນແບບສາບເນາະທຸກຄົນ ເປັນແບບໃຊ້ປູນບໍ່ໃນການຍຶດຕິດກັນ ຫຼືວ່າເປັນຢ່າງອື່ນບໍ່. ຕອນນີ້ຂ້ອຍເອງກະຫາທາງເຂົ້າຢູ່ເນາະ ວ່າມີທາງເຂົ້າບໍ່ ຫຼືບໍ່ມີທາງເຂົ້າ ຫຼືວ່າເປັນອົງພະທາດຈັ່ງຊີ້ເລີຍເນາະ. ທຸກຄົນວ່າຈັ່ງໃດ ສວຍງາມບໍ່ທຸກຄົນເນາະ? ເຮົາມາຖ່າຍໃຫ້ເຫັນເນາະ ເຮົາກໍພະຍາຍາມທີ່ຈະຊອກຫາພື້ນທີ່ຕ່າງໆເນາະ ໃນແຕ່ລະເມືອງ ແຕ່ລະແຂວງໄປເລື້ອຍໆເນາະ. ເຮົາກໍຈະຖາມຄົນໄປເລື້ອຍໆວ່າ ຢູ່ໃສ ຢູ່ໃສເນາະ. ນູ້ນທຸກຄົນ ທາງເຮົາມານູ້ນ ເຂົາພຸ້ນ ພູເຂົາພຸ້ນ ເຮົາຂ້າມເຂົາຫຼາຍໆລູກມາ ຂ້າມມາກວ່າຈະຮອດເນາະ ຂ້າມມາກວ່າຈະຮອດ. ຂ້າມມາກໍຈະຮອດເນາະ ມີແຕ່ເຂົາທັງນັ້ນເລີຍ. ມີແຕ່ເຂົາ ມີແຕ່ເຂົາ. ນູ້ນ ເສັ້ນທາງທຸກຄົນ ເສັ້ນທາງເຮົາເຫັນຢູ່ພຸ້ນ ຢູ່ໄກແສນໄກ ແນມໄປຈົນສຸດລູກຫູລູກຕາເນາະ ເພື່ອເຮົາຊິຜ່າພັນຂຶ້ນມາໄດ້ສ່ຳນີ້ເນາະ. ອົງພະທາດກໍຈະຍັງເບິ່ງທາງເຂົ້າຢູ່ເນາະທຸກຄົນ ວ່າມີທາງເຂົ້າຫຼືບໍ່ ຫຼືບໍ່ມີເນາະ ຫຼືຈັ່ງໃດ. ອົງພະທາດກໍຈະສວຍໃຫຍ່ ສວຍງາມ ແລ້ວກໍໃຫຍ່ເນາະທຸກຄົນເນາະ. ແລ້ວຈະມີສະຖານທີ່ຕໍ່ໄປອີກເນາະ ເປັນພະທາດຫຼວງທີ່ໃຫຍ່ເປັນອັນດັບສອງຂອງປະເທດລາວເນາະທຸກຄົນເນາະ. ກໍຄືເຮົາກໍຈະໄປຮັບຊົມພ້ອມໆກັນນີ້ແຫຼະເນາະ. ຕອນນີ້ເຂົາເອງກໍໄດ້ຍ່າງຫາປະຕູເນາະ ໜ້າຈະບໍ່ມີທາງເຂົ້າເນາະທຸກຄົນເນາະ. ເປັນແບບພະທາດ ເປັນແບບກໍ່ປິດຮູບເລີຍເນາະ ກໍ່ປິດແບບເປັນອົງເຈດີເລີຍເນາະທຸກຄົນເນາະ. ເປັນແບບປິດຮູບ ບໍ່ມີທາງ ບໍ່ມີປະຕູເຂົ້າເລີຍເນາະ ເພິ່ນກໍ່ປິດຂ້າງໃນໄວ້ເລີຍເນາະ. ກໍ່ຂຶ້ນສວຍງາມຈັ່ງຊີ້ເນາະ ຫຼືວ່າຢູ່ຂ້າງບົນບໍ່ເນາະປະຕູເນາະ. ງາມອີ່ຫຼີເນາະ ເອົາງ່າຍໆ ຄືແບບວ່າເປັນແບບສິ່ງທີ່ແບບສວຍງາມ ແລ້ວກະຂອງບ້ານເຮົາເນາະ ຂອງປະເທດເຮົາ ອະນຸລັກໄວ້. ອ້າຍ ຂໍຖາມແດ່ ອັນນີ້ເພິ່ນຈະບໍ່ມີທາງເຂົ້າເລີຍເນາະ? ອໍ ໂດຍໆ ຈະບໍ່ມີທາງເຂົ້າເລີຍບໍ່ແມ່? ອໍ ໂດຍໆ ອໍ ໂດຍໆ ເຮັດອັນບູລະນະຄືນ ໂດຍ ເພິ່ນກະເຮັດແບບໂບລານເດ້ ເພິ່ນເອົາແຕ່ນ້ຳໜັງ ໂດຍ ເຈົ້າ ຂໍອະນຸຍາດໄດ້ແມ່ ເຈົ້າ ພໍຊິໃຫ້ປະຫວັດຄ່າວໆຂອງພະທາດແດ່ໄດ້ບໍ່ແມ່? ໄດ້ ໂດຍ ຂໍອະນຸຍາດເດີແມ່ເດີ ເຈົ້າ ເຈົ້າ ເຈົ້າ. ພໍດີເຮົາກໍຈະມາຂໍອະນຸຍາດແມ່ເພິ່ນໃຫ້ປະຫວັດຄ່າວໆຂອງພະທາດຝຸ່ນເນາະແມ່ເນາະ. ເຈົ້າ ເຈົ້າ. ເລື່ອງເປັນມາຈັ່ງໃດເນາະແມ່ ກ່ຽວກັບພະທາດ? ອັນນີ້ ອັນເພິ່ນເອີ້ນຝຸ່ນ ທາດຝຸ່ນເນາະ. ໂດຍ. ກ່ອນຈະເອີ້ນທາດຝຸ່ນນີ້ກໍຍ້ອນວ່າ ເອີ້ນວ່າ ອັນກະດູກພະພຸດທະເຈົ້າອົງນີ້ນະ. ອໍ. ພະເຈົ້າອົງນີ້ເພິ່ນເສຍຊີວິດຢູ່ປະເທດອິນເດຍ. ໂດຍ. ແຕ່ປີ ຈ.ສ. 307. ໂດຍ. ຈຸລະສັກກະລາດ. ອໍ. ຈ.ສ. 307 ແລະເພິ່ນຈູດເຜົາຢູ່ປະເທດອິນເດຍ ເພິ່ນວ່າປ່າວໄປທົ່ວໂລກນີ້ວ່າປະເທດເລີນັບຖືສາສະໜາພຸດ ເຮົາໄປເອົາກະດູກເພິ່ນມາຮັກສາໄວ້ນະ. ໂດຍ ໂດຍ. ແລະລາວເຮົານີ້ລະໄປຊ້າກ່ອນໝູ່ ລະໄດ້ແຕ່ຂີ້ເຖົ້າໄດ້ຝຸ່ນຫັ້ນນະ. ໂດຍ. ເພິ່ນຈັ່ງຕຸ້ມເອົາຝຸ່ນຫັ້ນແລະເສື້ອອຸ້ມແກ້ວມາ ເສື້ອແງງຊ້າງມາແຕ່ປະເທດອິນເດຍ. ອໍ. ເອົາມາເມືອງພວນເຮົານີ້ ເພິ່ນສ່ຽງໄດ້ຢູ່ນີ້ລະໄປ. ໂດຍ. ມາກໍ່ທາດງວມແຕ່ປີ ຈ.ສ. 307. ໂດຍ ໂດຍ. ແລະອາຈານຜູ້ເພິ່ນສ້າງນີ້ນະ ລະແມ່ນອາຈານທຳມະຄາຖາຜູ້ສ້າງທາດນີ້. ໂດຍ. ຄົນລາວເຮົານີ້ແຫຼະ. ໂດຍ. ເອົາມາ ໂດຍ ເພິ່ນມາຈາກຫຼວງພະບາງ ມາສ້າງພະທາດງວມ ອັນກະດູກພະເຈົ້າຫັ້ນເນາະ. ໂດຍ. ແລ້ວສະໄໝນັ້ນລະແມ່ນອັນເຈົ້າລ້ານຄຳກອງເປັນຜູ້ຄຸ້ມຄອງເມືອງພວນນະ. ໂດຍ ໂດຍ. ເອົາອັນກະດູກເພິ່ນມາຮັກສາໄວ້ນີ້ແລ້ວກໍແມ່ນແຕ່ລະປີຫັ້ນນະ. ໂດຍ. ເດືອນ 10 ເອີ້ນວ່າເດືອນ 10 ເດືອນ 10 ໂລກ. ໂດຍ ໂດຍ. ເດືອນ 11 ລາວ ແລ້ວເພິ່ນກໍສະຫຼອງເພິ່ນທຸກປີ. ໂດຍ. ແລ້ວສົງຄາມມາທຳລາຍນະລູກ. ໂດຍ. ປີ 1874 ແມ່ນ ໂດຍ ເສິກຫໍ້ ເສິກຫໍ້ ເພິ່ນວ່າຫໍ້ຖົງດຳຖົງແດງ ຫໍ້ນັ້ນແມ່ນຈີນຫັ້ນແຫຼະ. ໂດຍ. ຈີນຫັ້ນມາເຈາະ ເຊາະຊັບສິນເມືອງພວນເຮົາ ມາເຈາະເປັນຮູຫັ້ນ. ອໍ ອັນນີ້ເປັນເມືອງພວນບໍ່? ເມືອງພວນລູກ ນີ້ນະ ນີ້ແມ່ນເມືອງພວນເກົ່າແຫຼະນີ້ນະ. ອໍ ເມື່ອກ່ອນນະເປັນເມືອງພວນ ແຕ່ ເຈົ້າ ດຽວນີ້ປ່ຽນຊື່ມາເປັນເມືອງຄູນ. ເປັນເມືອງຄູນ. ໂດຍ ເພິ່ນມາປ່ຽນ ສະໄໝນີ້ເພິ່ນມາ ເພິ່ນເອົາຊ້າງມາສ່ຽງເມືອງນີ້ລູກ. ໂດຍ. ເພິ່ນເອົາຊ້າງຫັ້ນມາຈາກຫຼວງພະບາງພຸ້ນມາ ຊ້າງຫັ້ນສ່ຽງ ເພິ່ນສ່ຽງມາ ສ່ຽງມາແລ້ວມາຮອດອັນເມືອງພວນນີ້ນະ ຊ້າງສອງໂຕຫັ້ນຊື່ທ້າວພັງນາງພາຍ. ໂດຍ. ເພິ່ນລະເອົາຊ້າງຫັ້ນສ່ຽງມາ ຄັນວ່າຊ້າງຫັ້ນມານອນຢູ່ບ່ອນເດີນັ້ນ ແມ່ນບ່ອນຫັ້ນເປັນໂຕເມືອງ. ໂດຍ. ບັດນີ້ຊ້າງສອງໂຕ ແລ້ວໂຕໜຶ່ງລະນອນຢູ່ສົ້ນຂົວ ຫົວນະ ຫົວເມືອງ. ໂດຍ. ໂຕທີສອງລະນອນຢູ່ບ່ອນວັດພະເຈົ້າໃຫຍ່ຫັ້ນນະ. ໂດຍ ໂດຍ. ແລ້ວເພິ່ນວ່າເດືອນໜຶ່ງກໍບໍ່ໜີ ນອນຢູ່ຫັ້ນ ເພິ່ນຈັ່ງມາຊອກຜູ້ມີວິຊາອາຄົມ ແລ້ວກໍມາໄລ່ເພິ່ນໄປ ໄປແລ້ວກໍເພິ່ນໄປຮອດພູພະເນີ ແລ້ວກໍຫາຍເລີຍຊ້າງຫັ້ນນະ. ອໍ. ເພິ່ນຈັ່ງມາປ່ຽນເປັນເມືອງອັນຊຽງຂວາງຫັ້ນນະ. ໂດຍ. ມາປ່ຽນເມືອງພວນເປັນເມືອງຊຽງ. ໂດຍ. ແລ້ວບັດນີ້ເຂົາບໍ່ເອີ້ນເມືອງຊຽງ ເຂົາເອີ້ນເມືອງຊຽງເດ້. ໂດຍ. ເມືອງຊຽງຂວາງ. ໂດຍ. ແຕ່ກ່ອນເພິ່ນເອີ້ນວ່າເມືອງຊຽງຂວາງ ເພິ່ນເອົາຊ້າງມາສ່ຽງເມືອງ. ໂດຍ. ຈຶ່ງເອີ້ນເມືອງຊຽງ. ແລະ ລູກຂໍຖາມອີກຈັກໜ້ອຍໜຶ່ງແມ່. ໂດຍ. ເພາະວ່າລູກຍ່າງເບິ່ງແລ້ວ ຄືບໍ່ເຫັນມີປະຕູທາງເຂົ້າ. ບໍ່ມີແລ້ວ ອັນນີ້ນະ ເພິ່ນອັນງວມກະດູກພະເຈົ້າ ແລ້ວເພິ່ນເອົາອັນພະເຈົ້ານ້ອຍນີ້ນະ. ໂດຍ. ເພິ່ນເອົາເຂົ້າໄວ້ສິມໃນບີຫັ້ນນະ. ໂດຍ. ເພິ່ນບໍ່ໃຫ້ມີຮູ ບໍ່ແມ່ນເພິ່ນເຮັດຮູ ເພິ່ນລອດໄປລອດມາ ບໍ່ເຮັດໄດ້. ໂດຍ. ອັນເພິ່ນເຮັດງວມແນວນີ້ແລ້ວ ມັນບໍ່ມີປະຕູເຂົ້າແລ້ວ ເພິ່ນອັດໝົດເລີຍ. ໂດຍ. ແລ້ວອັນທາງພື້ນນັ້ນຍັງມີພະເຈົ້າ ຍັງມີອັນຂອງມີຄ່າຫັ້ນນະ ເພິ່ນ ໂດຍ ງວມໄວ້ ແບບວ່າ ອໍ ຊັບສິນເມືອງພວນເຮົາສະໄໝກ່ອນ ເພິ່ນລະເອົາມາທ້ອນໂຮມຢູ່ນີ້. ໂດຍ. ຮັກສາຢູ່ບ້ານເມືອງ ເພິ່ນຮັກສາບ້ານສາເມືອງ. ສົງຄາມທຳລາຍປີ 900 ເອົາໄປເລີຍ ປີ 1970 68 69. ໂດຍ ໂດຍ. ປີ 68 69 ສົງຄາມອາເມລິການີ້ນະ. ໂດຍ. ຍົນມາຍິງນີ້ບໍ່ຖືກເພິ່ນເດ້. ໂດຍ. ຍົນຍິງນີ້ເປັນບວກບົ້ມອ້ອມນີ້ໝົດລູກ. ໂດຍ. ແລ້ວອັນພະທາດນີ້ບໍ່ຖືກ ກະດູກ ອໍ ອັນພະເຈົ້າເພິ່ນເອົາໄວ້ນີ້ ເພິ່ນຮັກສົມຮັກສາບ້ານເມືອງ. ໂດຍ ໂດຍ. ມັນເປັນອັນນັ້ນ ມັນ ອໍ ແບບວ່າສົງຄາມທຳລາຍນີ້ມີຫຼາຍສົງຄາມເນາະ. ໂດຍ. ມີສົງຄາມຫໍ້ເນາະ ສົງຄາມອັນນ່າຫວຽດນາມນີ້ນະ ຝຣັ່ງນີ້ນະ ສົງຄາມຝຣັ່ງນີ້ມາ. ໂດຍ. ຕໍ່ມາແລ້ວຍັງມັນສົງຄາມອາເມລິກາ ໂດຍ 68 69 ນີ້ ເພິ່ນເຫຼືອເສດສົງຄາມ ຍັງເຫຼືອແຕ່ພະເຈົ້າທາດຝຸ່ນນີ້ແຫຼະລູກ. ໂດຍ. ບ້ານເມືອງອັນນີ້ຍຸບໝົດ ບໍ່ມີເຮືອນ ແມ່ນແຕ່ກອງດິນຈີ່. ໂດຍ. ອັນປີ ໄຂ້ປີ 75 ເພິ່ນປົດປ່ອຍມາແລ້ວກໍແມ່ນປະຊາຊົນເຂົ້າມາຢູ່ນະ ແບບວ່າມາຈົກມາຄວັດເອົາໄດ້ບ່ອນເຮືອນ ພໍເຜີພໍມັນນີ້ແມ່ນແຕ່ກອງດິນຈີ່ລູກ. ໂດຍ. ສະໄໝນັ້ນນະ ອັນເມືອງແປກຫັ້ນນະ ໂຕເມືອງດຽວນີ້ຫັ້ນ ແຕ່ກ່ອນນີ້ເປັນເມືອງຄັງ ຄົນບ້ານຄົນລະດົນໆຈັ່ງມີບ້ານ. ໂດຍ. ມາປີ 75 ນີ້ມາແລ້ວ ເພິ່ນຈັ່ງມາຕັ້ງແຂວງຢູ່ອັນເມືອງແປກຫັ້ນ. ໂດຍ. ເພິ່ນຈັ່ງເອົາເຮັດ ພໍດີລູກກະຖາມ ເພາະວ່າ ເດີນທາງມາໄກເຕີບເນາະ ຕັ້ງແຕ່ ເຈົ້າ ສະຫວັນນະເຂດ. ຈ້າ ຈ້າ. ໃຊ້ລົດຈັກ ລູກມາແຕ່ສະຫວັນບໍ? ໂດຍ ໃຊ້ລົດຈັກນີ້ຂີ່ມາປະມານ 3 ມື້ແລ້ວ. 3 ມື້ແລ້ວ. ໂດຍ. ອັນນີ້ຈຶ່ງແມ່ນເມືອງພວນລູກ. ນອນພັກຢູ່ວັດ ຂໍນອນວັດຢູ່ບ້ານຜາເມືອງຫັ້ນຄືນໜຶ່ງແມ່. ມາ ແລ້ວກະມື້ຄືນນີ້ກະວ່າຊິຂໍນອນວັດອີກ ແຕ່ວ່າ ເຈົ້າ ຫາວັດບໍ່ໄດ້ ກໍຄືມືດແລ້ວ. ມືດເລີຍ ເພິ່ນອັດປະຕູ ປິດປະຕູວັດ ແລ້ວ ກໍເລີຍນອນບ້ານພັກ. ໄປນອນບ້ານພັກ ນອນບ້ານແມ່ກໍໄດ້ ບ້ານພັກຫຼາຍ. ໂດຍ ໂດຍ. ແມ່ລະຢູ່ບ້ານນີ້ ບ້ານສີພົມລູກ. ໂດຍ ໂດຍ. ອັນວັດອັນກໍເພິ່ນກຳລັງປະຕິສັງຂອນໃໝ່. ໂດຍ. ເພາະວ່າມັນພັງເພແລ້ວ ມັນຫຼາຍປີແລ້ວ ທ່ານພູມີ ວົງວິຈິດ ສ້າງແຕ່ປີ ໂດຍ. 1990. ໂດຍ. ແລ້ວບັດນີ້ອັນລູກຫຼານເພິ່ນສືບຕໍ່ມາປັບປຸງໃໝ່ນະ. ໂດຍ. ອັນນີ້ແມ່ນກະດູກພະເຈົ້າເນີ. ໂດຍ. ເພິ່ນຈັ່ງເອີ້ນທາດຝຸ່ນລູກ. ໂດຍ. ທຸກໆຄົນມາກໍແມ່ນມາເຄົາລົບບູຊາ ແບບວ່າແຫຼ່ງທ່ອງທ່ຽວ ຍາມນີ້ເປັນແຫຼ່ງທ່ອງທ່ຽວ ແຕ່ກ່ອນລະແມ່ນເປັນບ້ານເມືອງທີ່ແມ່ນເຄົາລົບນັບຖື ເຮັດບຸນເຮັດງານ ໂດຍ ລະແມ່ນມາສະຫຼອງຢູ່ນີ້. ໂດຍ ຂອບໃຈເດີແມ່ເດີ. ເຈົ້າ ເຈົ້າ ຂອບໃຈລູກ. ແມ່ ສະບາຍດີແມ່ ແນະນຳໂຕແດ່ເນາະ. ເຈົ້າ ສະບາຍດີເນາະ ລູກມາທ່ອງທ່ຽວເມືອງພວນ ອັນນ່າ ໃນນາມແມ່ເອງກໍຊື່ແມ່ດວງດີ ພົມມາຈັນ ຢູ່ອັນເມືອງພວນນີ້ແຫຼະ ຢູ່ເມືອງຄູນ ດຽວນີ້ເພິ່ນເອີ້ນເມືອງຄູນ. ແມ່ນີ້ມາຂາຍປີ້ທ່ອງທ່ຽວໃຫ້ອັນຫ້ອງການວັດທະນະທຳຖະແຫຼງຂ່າວເນາະ. ໂດຍ. ໄດ້ 20 ປາຍປີແລ້ວ. ໂດຍ. ນຳພາຈຸແຂກເພິ່ນມາທ່ຽວມາຊົມຢູ່ນີ້ ຕໍ່ໄປນີ້ນະກໍລູກຫຼານໄດ້ມາແລ້ວກໍມາຢ້ຽມມາຢາມທ່ອງທ່ຽວບ້ານແມ່ເດີ. ຂອບໃຈເດີ. ໂດຍ ຂອບໃຈເດີ.